ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວິນທອງບ້ານນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຂໍຂອບອົກຂອບໃຈນຳ FC ທີ່ຕິດຕາມຮັບຊົມຂ້າພະເຈົ້າ. ມື້ນີ້ຈະມາຖ່າຍພາບພີ່ນ້ອງ ໃນການເອົາເຮືອລົງ ເພາະວ່າເປັນການແຂ່ງຂັນຮອບຊິງຊະນະເລີດພີ່ນ້ອງ ປະຈຳປີ 2025 ຢູ່ທີ່ເມືອງນາກາຍ ແຂວງຄຳມ່ວນຂອງພວກເຮົາ ໄດ້ວັນສຸດທ້າຍພີ່ນ້ອງ ມາຕິດຕາມວ່າບ້ານຊົງນາເຮົາຈະໄດ້ໄຊຊະນະເລີດບໍ່. ຝາກຕິດຕາມ ກົດໄລ ກົດແຊ ຄອມເມັນມາເດີພີ່ນ້ອງເດີ. ນີ້ມາເກັບພາບກ່ອນຈະເອົາເຮືອລົງພີ່ນ້ອງ ແລ້ວກໍມີການຂັບລຳທຳເພງ ຫຼືວ່າເປັນການມ່ວນຊື່ນເບີກບານ ເຂົ້າໄປໃນການທຳພິທີກະແມ່ນ ຫຼືວ່າເຮັດຕາມຮີດຄອງປະເພນີຂອງເຮົານັບຖືມາຕັ້ງແຕ່ບູຮານພີ່ນ້ອງ. ເຮົາຈະເອີ້ນເພິ່ນວ່າ ໃຫ້ສີພາຍພາຍິງເຮົາມີກຳລັງໃຈສູ້ຕໍ່ ໃຫ້ໄດ້ໄຊຊະນະກັບບ້ານ ເພື່ອສູ່ເອົາພົບເອົາພອນຊາວບ້ານໂສມາຂອງພວກເຮົາພີ່ນ້ອງ. ຝາກຕິດຕາມເດີ. ນີ້ລະມາເກັບພາບ ຄົນມາຍັງບໍ່ທັນຫຼາຍພີ່ນ້ອງ ປະມານຮອດທ່ຽງ ຮອດທ່ຽງອາດຈະມີຄົນຫຼາຍ. ອັນນີ້ກໍສີພາຍເດີພີ່ນ້ອງເດີ ເດີ ຝາກຕິດຕາມເດີພີ່ນ້ອງ. ກອງຊົມກອງເຊຍກໍນັ່ງຢູ່ພາກຢູ່ນີ້ ເຊຍ ກອງເຊຍເຮົາ. ແມ່ນໝົດພີ່ນ້ອງ ກອງເຊຍບ້ານ. ໄດ້ເຂົ້າສູ່ຮອບຊິງຊະນະເລີດແລ້ວພີ່ນ້ອງເອີຍ. ຝາກກົດໄລກົດແຊ ເພື່ອສົ່ງກຳລັງໃຈແຮງເຊຍໃຫ້ແກ່ທີມງານບ້ານໂສມາເດີພີ່ນ້ອງເດີ. ບັນຍາກາດທຸກຄົນພີ່ນ້ອງບໍ່ຢາກຍິນ ຂໍອະນຸຍາດໃຫ້ພີ່ນ້ອງ ເພາະວ່າສຽງຜູ້ລົບກວນ ບໍ່ຢາກຍິນສຽງຊັດເຈນ ບໍ່ເປັນຫຍັງ ຝາກຕິດຕາມ. ໂຕເຕັນຍັງວ່າງຢູ່ ເພາະວ່າຄົນມາບໍ່ທັນຫຼາຍ ປະມານຍັງໜ້ອຍຢູ່ ຍັງໜ້ອຍອີກປະມານ 8-9 ໂມງເນາະ 8-9 ໂມງ ຄົນອາດຈະມາເຕັມຢູ່ພາຍໃນງານ ຕ້ອງມີຂະບວນການມ່ວນຊື່ນຢ່າງແນ່ນອນພີ່ນ້ອງ. ວ່າຊາວບ້ານໂສມາເຮົາກໍພ້ອມພຽງລ່ວງໜ້າ ເພາະວ່າເປັນໃນການເຂົ້າສູ່ການຊິງຊະນະເລີດໃນຮອບນີ້. ປະມານນີ້ພີ່ນ້ອງ ສຸດທ້າຍນີ້ຂໍຈົບຄລິບພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ.